ນ້ອງບ່າວຍາກໍມານີ້ ສະບາຍດີເດີ. ສະບາຍດີປະລະ. ສະບາຍດີ. ໂດຍ ນັ່ງລວມກັບອັນນີ້ ກໍມີຂ່າວດີມາແຈ້ງພີ່ນ້ອງເອີຍ. ເອົາ ສະບາຍດີອ້າຍແກ້ວ. ສະບາຍດີ. ກະຖືກເລກມື້ນີ້ເຈົ້າ. ຂ້ອຍນີ້? ເອີ. ວ້າວ. ເອີ. ຄືວ່າມື້ຄືນນີ້ເຮົາບໍ່ໄດ້ຊື້ນະເນາະ. ແມ່ນ. ເລກອອກມື້ຄືນນີ້ເນາະ. ເອີ. ເລກອອກມື້ນີ້ ມື້ຄືນນີ້ກໍເລກຫວຽດ. ເລກຫວຽດ ເຈົ້າຖືກເລກຫວຽດຫັ້ນແຫຼະ. ເລກຫວຽດ. ເລກຕ່າງປະເທດ. ໂອ້ ໂອ້ຍ ຈັ່ງໃດກໍຂອບໃຈຫຼາຍໆເດີ. ບໍ່ວ່າ ແຕ່ບໍ່ຮູ້ວ່າຖືກຫຼາຍປານໃດເນາະ. ກະເຈົ້າຊື້ເທົ່າໃດສາ ຊື້ໄວ້ ເທົ່າໃດແກ້ວ ເຮົາບໍ່ໄດ້ຊື້ເນາະ. ບໍ່ໄດ້ຊື້. ທາງຊ່າງເພິ່ນກໍໄດ້ແກ້ໂຄງຫຼັງຄາ ພີ່ນ້ອງເອີຍ ໃນບ່ອນທີ່ມັນຮົ່ວເປັນທີ່ຮຽບຮ້ອຍເນາະ. ມື້ນີ້ເພິ່ນກໍໄດ້ລົງມືເຮັດແລ້ວເນາະ ເພິ່ນກໍຖ້າບ່າວຫຼ້າມາເນາະ. ເອົ້າ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍເນາະ. ມື້ນີ້ກະພົບພໍ້ກັບຊ່ອງຢູທູບບ່າວຫຼ້າຄືເກົ່າ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ເຮົາກໍຢູ່ໃນເຮືອນໃນຊານຂ້າງອັນອ້າຍແກ້ວ ພີ່ນ້ອງເອີຍເນາະ. ມື້ນີ້ກໍຈະມາອັບເດດ ພີ່ນ້ອງເອີຍ ທັງເຮືອນທັງຊານ ແລ້ວກໍມາມອບອັນຂອງຂວັນເນາະ ໃຫ້ທາງອັນບ່າວສັນຍາເພິ່ນ ພີ່ນ້ອງເອີຍເນາະ. ກະເປັນນ້ຳໃຈ ສິນນ້ຳໃຈຈາກແມ່ທ່ອນແກ້ວເລັກໆນ້ອຍໆເນາະ ພີ່ນ້ອງເອີຍ. ກະຊິໄດ້ ເພິ່ນກະຝາກມາທາງບ່າວຫຼ້າ ແລ້ວກໍມາມອບໃຫ້ ເພາະວ່າມື້ນັ້ນໄດ້ໃຫ້ທັງບ່າວພອນ ແລ້ວກະບ່າວນ້ອຍ ແລະ ແຕ່ບ່າວຍາບໍ່ທັນໄດ້ໃຫ້ ເພິ່ນກໍໄດ້ຝາກມາໃໝ່ອີກທີໜຶ່ງເນາະ. ເຮັດຫຍັງບ່າວອັນນະ ແກ້ວ ເຈົ້າເຮັດຫຍັງອັນນະ? ດັງໄຟ. ໂອ້ ຊິເຮັດຫຍັງ ດັງໄຟເຮັດຫຍັງນີ້? ເອົາໃສ່ໄວ້ຕົ້ມໜໍ່ໄມ້. ໃສ່ຕົ້ມໜໍ່ໄມ້ເນາະ. ໂດຍ. ໂອ້ຍ ດີໆ ໄປຫາມາຫຼາຍໆເດີ. ໂດຍ. ມື້ອື່ນນີ້ໄປຫາມາອີກໂລດເດີ. ໂດຍ. ຖ້າວ່າວ່າງໆ ໄປເອົາມາຫຼາຍໆ ໂຕໜໍ່ມັນຫາເອົາມາເຜົາກໍໄດ້ເນາະ. ໂດຍ. ເຜົາໄວ້. ເຜົາໄວ້ສຸບ ແລ້ວກະໂຕອັນນ່າ ໂຕແໜງ ໂຕອີ່ຫຍັງ ໂຕໜໍ່ນ້ອຍໆນີ້ ເຈົ້າກໍຜານເປັນບ້ອງເປັນບ້ອງ ແລ້ວກະ ໂດຍ ເຮັດສົ້ມເດີ. ໂດຍ. ເຮັດສົ້ມໜໍ່ໄມ້ເດີ. ເອົາ ສະບາຍດີກ່ອນເດີ. ສະບາຍດີ. ເອົາ ສະບາຍດີ ສະບາຍດີ ມາດີ ມາດີ. ສະບາຍດີລູກ. ເອີ ມາພີ້ລູກ. ສະບາຍດີ ສະບາຍດີ. ໂອ້ຍ ເພິ່ນ ບ່າວຕາໂລ້ ນອນເດ້. ເພິ່ນນອນ. ແມ່ນ ແມ່ເພິ່ນໄປຫາໜໍ່ໄມ້. ແມ່ເພິ່ນໄປຫາໜໍ່ໄມ້. ເອົາມັນກໍ ເອີ ບໍ່ໄດ້ແອວເນາະ ບໍ່ໄດ້ແອວ ພີ່ນ້ອງເອີຍ. ເພິ່ນນອນ ແມ່ໄປຫາໜໍ່ໄມ້ ໂດຍ ເນາະ ພີ່ນ້ອງເອີຍ. ເປັນໃດຫຼັງຄາຈາກບ່າວຫຼ້າເມືອມື້ນັ້ນກະຝົນຕົກ ກະມັນເຊົາຕອນແລງບໍ່ ຫຼືຕອນນັ້ນ ຫຼືວ່າຕົກໃໝ່ອີກ? ກະເຈົ້າເມືອນັ້ນ. ແລງໆມັນເຊົາ ຄືມື້ອື່ນເຊົ້າມັນກໍຕົກອີກ. ກໍບໍ່ມີໝ່ອງນອນຄືເກົ່າ. ເອີ ໂອ້ ທີ່ນອນ ໂດຍ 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 ເຕັມໝົດ. ກະອັນຊິໄດ້ ແຕ່ໝອນນີ້ ໂອ້ຍ ໂດຍ ໂດຍ 80 ພັນແລ້ວນະ. ຮະ? ແຜ່ນ 80 ພັນ. ກະຍົກເລີກ ຍົກເລີກບໍ່? ເອົາ ມື້ອື່ນກໍຈັ່ງເອົາກໍໄດ້ເນາະ. ອັນ ດຽວໆໆ ອີ່ຫຍັງແຜ່ນແຕ່ 80 ພັນ ເວົ້າໃໝ່ດູ. ແປ້ນ ແປ້ນ ແປ້ນແອ້ມນີ້. ເອີ ແປ້ນແອ້ມ. ເອົາ ມັນຄືຄົນລະໄຊກັນເນາະ ຈ້ະ. ແບບວ່າໂຕນີ້ມັນແບບໂຮງຊອຍນະ. ແມ່ນແບບ ອັນ ແບບວ່າຄືໄມ້ 18 ແລ້ວມັນງາມ. ໂອເຄ ຊະ ເອົາໂຕອັນ 70 ກໍໄດ້ ດຽວເອົານຳ ເຮົາຈະໄດ້ຈ່າຍພ້ອມດຽວກັບເພິ່ນເລີຍ. ເຮົາຊິໄດ້ໂທບອກເພິ່ນວ່າ ຕອນແລງກໍໄດ້ ເພິ່ນວ່າຊິເຂົ້າມາສົ່ງຕອນແລງຫັ້ນນະ. ເຂົາພໍດີອັນຊິມາຈ່າຍເລີຍຕອນແລງ ແຕ່ວ່າໄມ້ 48 ນະ ໄດ້ແລ້ວເນາະ. ໄດ້ແລ້ວ. ໂອເຄຈ້ະ ສັ່ງເຈົ້າດຽວເລີຍ. ແມ່ນວ່າໄມ້ 18 ໂຕເຮັດຫ້ອງນ້ຳ. ບໍ່ ອັນ ຊິໃສ່ຫັ້ນກໍໄດ້ບໍ່? ເອີ ເອົາມາໃສ່ຫັ້ນແຫຼະ ເພາະວ່າເຮົາສັ່ງມາໃສ່ຫັ້ນ ແລ້ວກະທີ່ເຫຼືອກໍຄັດອອກອີກປະມານເຈັດແປດໂຕນີ້ແຫຼະ ເຮົາຊິແຍກອອກຕ່າງຫາກ ແລ້ວເຮົາຊິສັ່ງເສົາມາອີກ. ນັ້ນແຫຼະ ເສົາໜຶ່ງແລະເສົາໂຕນະ ໃສ່ຄັນໄດນະ ບົນມຸງ ໂຕນັ້ນເລີຍ. ນັ້ນແຫຼະ ພວກຂີ້ງົວພວກຫຍັງ. ເສົາໜຶ່ງໂຕນເອົາ 4 ແມັດນະ. ເສົາ 4 ແມັດ. 5 ແມັດນະ. ເສົາແບບໃດ? ເສົາໂຕເຮົາຊິອັນນັ້ນນະ ຫຼືວ່າ ເສົາ ອັນນ່າ ເສົາບັນໄດ. ເສົາບັນໄດ. ເອົ້າ ຂ້ອຍຢາກຖາມເຈົ້າວ່າ ໂຕນີ້ມັນເຮັດຫຍັງແດ່ ໄດ້ປະໂຫຍດໄປ? ແຕ່ຕ້ອງບອກລາຍລະອຽດເບິ່ງດູວ່າມັນເຮັດຫຍັງໄດ້ແດ່ໂຕນີ້. ໂຕນີ້ຄັນວ່າເຮົາຊິໃສ່ໄມ້ 18 ກໍໄດ້. ໂອເຄ ເທົ່ານີ້ ອັນໂຕນັ້ນ ໂຕນີ້ເຮົາວ່າຊິເຮັດຄັນໄດ. ຊິເຮັດບັນໄດ. ໂດຍ ແລ້ວກະເອົາໄມ້ ເສົາໜຶ່ງຕັ້ງນີ້ ແລ້ວເຮົາຊິມຸງ ເສົາຫຼ່ຽມ. ມັນກໍບໍ່ຍາວນີ້ ສ້າງນີ້ ຕັດລົງມານີ້ ປະມານ 3 ແມັດເນາະ. 3 ແມັດນີ້ຫວ່າ. ດຽວໆ ໂອເຄ ສະນັ້ນກະ ອັນ ເຮົາຜ່າໂຕນີ້ເບິ່ງກ່ອນ ຄັນມັນເຫຼືອມັນເປັນຈັ່ງໃດຈັ່ງຊິໄດ້ ຫຼືວ່າໄມ້ 18 ອັນ ຈັກ 3 ແມັດໄດ້ບໍ່? ເອົາມາສີ່ກົມ ໃສ່ນີ້ກໍໄດ້ ໄມ້ນີ້ກໍໄດ້. ໂອເຄ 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 ເອົາຕາມນັ້ນ ພໍດີມັນເປັນເສົາແຕ່ງເລີຍໄດ໋. ໂດຍ ເອົາໄມ້ 18 ແລ້ວເຈົ້າແຕ່ງໃສ່ແບບ ເຫັນບໍ່? ເຈົ້າເຫັນບໍ່ເຂົາເຮັດນະ? ເຫັນ ເຫັນ ເຮັດເປັນລວດລາຍຫັ້ນເນາະ. ມັນງາມ. ເອົາໂຕນີ້ກໍໄດ້ ທີ່ແບບທີ່ເຮົາສັ່ງມານີ້ກໍໄດ້ເນາະ. ເອົາເປັນລວດລາຍເລີຍແມ່ນບໍ່? ແລ້ວເຮົາເຮັດລາຍມັນໃສ່ລາຍດອກເດ້. ຈະເຮັດແມ່ນບໍ່? ໂອເຄ ສະນັ້ນມັນກະ ເພາະວ່າໄມ້ເຮົາກໍສັ່ງມາ ມັນກໍຫຼາຍໂຕໜຶ່ງແມ່ນບໍ່ແລະ? ເອົາໂຕນີ້ແຫຼະເນາະ ແຕ່ໂຕໜ້າເຮັດທັງແມ່ທັງລູກ. ໄດ້ທັງແມ່ທັງລູກເລີຍ. ໂອເຄ ແຕ່ວ່າເຈົ້າໄປຖາມເຂົາວ່າຈັ່ງໃດ ອັນໂຕຊອຍນີ້ນະ? ເຂົາຍັງບໍ່ມີ ອອກໄປນາເຂົາ. ອອກໄປນາ ເອົາໂຕນັ້ນນະເນາະ ເພາະວ່າມັນມີໄມ້ແລ້ວນະ. ເອົາ ພີ່ນ້ອງເອີຍ ກະບໍ່ເປັນຫຍັງ ທາງຊ່າງເພິ່ນກໍກັບມາແລ້ວພີ່ນ້ອງເອີຍ ກັບມາບອກເລື່ອງໄມ້ ແລະ ທາງບ່າວຫຼ້າກໍໄດ້ສັ່ງທາງອັນແປ້ນໄປແລ້ວ ກໍມື້ອື່ນເນາະ ເຮັດພ້ອມກັນກໍໄດ້ເນາະ. ແຕ່ວ່າຖ້າເຮົາມັນມີຄົບເບິດມື້ອື່ນນີ້ ຄືມື້ອື່ນມື້ຮືຄືແລ້ວເນາະ ມື້ຕຶງນີ້ໄດ້ຂຶ້ນເຮືອນເລີຍ. ໂອ້ ກໍດີເລີຍ ພໍດີອ້າຍແກ້ວ ຊ່ວງດຳໄຮ່ດຳນາ ເພິ່ນກໍຈະໃຫ້ເພິ່ນໄປດຳໄຮ່ດຳນາ ທາງຊ່າງກໍຢາກດຳໄຮ່ດຳນາບໍ່? ມີແຕ່ວ່າເຈົ້າມາເຮັດຫຼັງຄາເລີຍມື້ນີ້. ເອົາ ມີແຕ່ວ່າຄືເຮົາເວົ້າກັນຫັ້ນແຫຼະ ມາເຮັດຫຼັງຄາມາແກ້ເລີຍຊະເນາະ. ຕອນຝົນຕົກມາມັນກະແຍ່ແລ້ວ ຖ້າເຈົ້າບໍ່ແກ້ນີ້ ເຮັດໃຫ້ມັນແລ້ວໄປເລີຍເດີ. ເຈົ້າຂຶ້ນໄປຕອກ ຕອກປິດເລີຍ. ແມ່ນແຫຼະ ຕອກປິດອັນໂຄງຫຼັງຄາແຫຼະເນາະ. ຖືກຕ້ອງແຫຼະ ເຈົ້າເຮັດຈັ່ງໃດກໍໄດ້ ບໍ່ໃຫ້ມັນຮົ່ວຫັ້ນນະ. ເຮົາແກ້ ເພາະວ່າມັນມີແບບຂອງມັນຢູ່ດອກ ແກ້ວິທີ ເຈົ້າມີວິທີຢູ່ດອກເນາະ. ເຮົາກໍບໍ່ເປັນດອກ ແຕ່ວ່າຖາມເຈົ້າແຫຼະ ຜູ້ທີ່ແກ້ໄດ້ນະ. ນັ້ນແຫຼະ ມອບໜ້າທີ່ໃຫ້ເຈົ້າເດີ. ເອົ້າ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ອັນນ່າ ໄປຫາອ້າຍແກ້ວກ່ອນເລັກນ້ອຍ ພີ່ນ້ອງເອີຍເນາະ. ຫຼັງຈາກທີ່ມາຄຸຍ ອັນນ່າ ມື້ນີ້ກະຊິໄດ້ອັນມອບສິນນ້ຳໃຈໃຫ້ທາງບ່າວສັນຍາ ຕະກີ້ບໍ່ທັນມອບເນາະ. ເພິ່ນໄປໃສແຫຼະ? ເອົາລະ ໃສ? ອັນເດ ໂອ້ ຮ້ອງເພິ່ນມາດູ ບ່າວສັນຍາ ມາເລັວໆ ມີຂ່າວດີຊິ ມີຂ່າວດີ ບໍ່ເອົາບໍ່? ຮະ? ນະ ວ່າຈັ່ງໃດ? ຂໍຈັກ 10 ພັນນະ ໄປຊື້ໃບຕັດ. ໄດ້ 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 ຂໍ 10 ພັນເນາະ. ໄດ້ ຊື້ໃບຕັດ. ໂອເຄ ໂອເຄ ດຽວ ເຮັດເລັວໆແດ່ ດຽວພີ່ນ້ອງເອີຍ ດຽວຈະເອົາເງິນໃຫ້ທາງຊ່າງເພິ່ນ ເພິ່ນຊິຊື້ໃບຕັດເນາະ. ເຂົ້າດີກໍວ່າບໍ່ໃຫ້ກິນເຂົ້າ ເຂົ້າຫຼາຍກໍວ່າໃຫ້ເຈົ້ານອນໄປຕົກຕົ້ນໄມ້ກ່ອນ. ຊື້ໃບຕັດບໍ່? ໂດຍ ຫົວໜ້າຍັງມີໃບ 500 ເນາະ ຍັງຫົວໜ້າບໍ່ມີໃບ 500. ມັນ ເພິ່ນຍັງໃຊ້ຢູ່ພີ່ນ້ອງເອີຍ ເພາະວ່າເພິ່ນ ທາງທະນາຄານເພິ່ນໄປຖອນອັນທະນາຄານໃໝ່ໆ ເພິ່ນຍັງໃຊ້ຢູ່ເດ້. ນີ້ ອັນນີ້ຊິມອບໃຫ້ຊ່າງເປັນພິເສດເດີ ອັນນີ້ ເອົາໄປບູຊາ ມັນກໍໃຊ້ໄດ້ຄືເກົ່າແຫຼະ ເງິນເຮົາບໍ່ປະໝາດເນາະ. ເຮົາມີລວມກັນອີກ 500 ກໍເປັນ 1,000. ເອົາ ພີ່ນ້ອງ ດຽວຊິເອົາອີກ ຂາດອີກ 1,000 ເນາະ. ເອົາ ສະນັ້ນເອົາໃບໃຫຍ່ໄປເລີຍຊະ. ຕະປູສັງສີໂລເທົ່າໃດກໍຈະຊື້. ເອົາ ເອົາ ຕະປູສັງສີຈະຊື້ໂລເທົ່າໃດ? ນີ້ເອົາໃຫ້ເຈົ້າ ຕະປູໂລລະ 30 ນີ້ແຫຼະ. ປະມານນັ້ນ. ເອົາຕະປູສັງກະສີຕົວນີ້ເລີຍເນາະ. ໂດຍ ເອົາມາແກ້ຕົວນີ້ແຫຼະ ແມ່ນແຫຼະ ມາແກ້ຕົວນີ້. ເອົາ ສະນັ້ນຂ້ອຍຊິໃຫ້ເປັນເງິນແມ່ທ່ອນແກ້ວຄືເກົ່າເດີ ຢູ່ໃນນີ້ແຫຼະ. ດຽວ ເອົາໄປ 50 ເນາະ. ໂດຍ ໃບລ້ານໜຶ່ງ ເອົາ 50 ອັນນີ້ກະຊື້ຕະປູ ຕະປູກັບ ແລ້ວກະໂຕຕັດ ໂຕຕັດນັ້ນ. ໂອເຄ ເອົາໄປໂລດ ຊ່າງ ມອບໜ້າທີ່ໃຫ້ເຈົ້າເຮັດເດີ. ໂອ້ ບ່າວສັນຍາກໍມາພໍດີເລີຍ. ເອົາ ພີ່ນ້ອງ ບ່າວຍາກໍມານີ້ ສະບາຍດີເດີ. ສະບາຍດີປະລະ. ສະບາຍດີ ນັ່ງລວມກັບອັນນີ້ ກໍມີຂ່າວດີມາແຈ້ງພີ່ນ້ອງເອີຍ. ເອົາ ສະບາຍດີອ້າຍແກ້ວ. ສະບາຍດີ ກະຖືກເລກມື້ນີ້ເຈົ້າ. ຂ້ອຍນີ້ ເອີ ວ້າວ ເອີ ຄືວ່າມື້ຄືນນີ້ເຮົາບໍ່ໄດ້ຊື້ນະເນາະ. ແມ່ນ ເລກອອກມື້ຄືນນີ້ເນາະ. ເອີ ເລກອອກມື້ນີ້ ມື້ຄືນນີ້ກໍເລກຫວຽດ. ເລກຫວຽດ ເຈົ້າຖືກເລກຫວຽດຫັ້ນແຫຼະ. ເລກຫວຽດ ເລກຕ່າງປະເທດ. ໂອ້ ໂອ້ຍ ຈັ່ງໃດກໍຂອບໃຈຫຼາຍໆເດີ. ບໍ່ວ່າ ແຕ່ບໍ່ຮູ້ວ່າຖືກຫຼາຍປານໃດເນາະ. ກະເຈົ້າຊື້ເທົ່າໃດສາ ເຈົ້າຊື້ໄວ້ ເທົ່າໃດແກ້ວ ເຮົາບໍ່ໄດ້ຊື້ເນາະ. ບໍ່ໄດ້ຊື້. ເອົາ ບໍ່ໄດ້ນຶກບໍ່ໄດ້ຝັນເນາະ. ບໍ່ໄດ້ນຶກເລີຍ. ກະອັນນີ້ແຫຼະ ກະເປັນນ້ຳໃຈທາງອັນແມ່ແກ້ວເພິ່ນເດີ. ໂອ້ຍ ທີ່ ອັນທີແລກເພິ່ນກະໃຫ້ທາງອັນບ່າວພອນ ໃຫ້ທາງບ່າວນ້ອຍ ແລະຍັງເຫຼືອແຕ່ເຈົ້າບໍ່ທັນໄດ້ໃຫ້ເນາະ. ຈັ່ງໃດກໍຂອບອົກຂອບໃຈທາງແມ່ເພິ່ນ ພີ່ນ້ອງ ເພິ່ນກໍເລີຍຝາກມາໃຫ້ເນາະ. ໂອ້ຍ ໂດຍ ໂດຍ ໂດຍ. ກະເປັນຈຳນວນເງິນຢູ່ 50 ຫຼຽນເພິ່ນວ່າ ເປັນນ້ຳໃຈເລັກໆນ້ອຍໆ ປອບໃຈເພິ່ນວ່າ ຄ່ານ້ຳມູກນ້ຳມັນ ຄ່າຢູ່ຄ່າກິນເດີ. ໂດຍ ໂດຍ ໂດຍ. ດີໃຈ ບໍ່ ເວົ້າງ່າຍໆວ່າບໍ່ເຄີຍໄດ້ຫຼາຍປານນີ້ໃດ໋. ໂດຍ ກໍດີໃຈເນາະ. ໂອ້ ສຳລັບລ້ານໜຶ່ງຢູ່ເຮົາກະຫຼາຍເຕີບ ແມ່ນບໍ່ອ້າຍແກ້ວ? ກໍເຈົ້າໄປທຳງານອາທິດໜຶ່ງກໍບໍ່ໄດ້ເດ້. ບໍ່ໄດ້ເນາະ. ໂດຍ ກໍເປັນນ້ຳມຸກນ້ຳໃຈຈາກເພິ່ນເດີ. ໂດຍ ຈັ່ງໃດກໍຂອບໃຈທັງແມ່ຫຍັງເກາະ? ແມ່ທ່ອນແກ້ວ. ແມ່ທ່ອນແກ້ວ ຈັ່ງໃດກໍຂອບໃຈຫຼາຍໆເດີ. ຜູ້ດຽວກັບອັນເຮັດເຮືອນໃຫ້ອ້າຍແກ້ວນີ້ແຫຼະ ຜູ້ຮັບເໝົານັ້ນແຫຼະ. ໂດຍ ໂດຍ. ເພິ່ນເນາະ ເພິ່ນກະໄດ້ອັນບອກວ່າຊິໃຫ້ມັນຄົບຄົນເລີຍເພິ່ນວ່ານະ. ເນາະ ກ່ອນອື່ນເບິດກະ ວາລາກໍຕ້ອງຂອບບຸນຂອບຄຸນເນາະ ມາທາງອັນແມ່ທ່ອນແກ້ວທີ່ອັນມອບອັນນ້ຳໃຈໃຫ້ທາງອັນທີມງານພີ່ນ້ອງເພິ່ນວ່າ ກໍຖືວ່າເປັນອັນນ້ຳພັກນ້ຳແຮງທີ່ຊ່ວຍເຫຼືອທາງອ້າຍແກ້ວມາຕະຫຼອດເພິ່ນວ່າ. ເປັນໃດລູກ ລູກໄຫ້ນະ? ລູກໄຫ້. ໂດຍ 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 ໂດຍເນາະ ດີໃຈຢູ່ບໍ່ ບ່າວຍາ? ປ້າດ ເຮົາຈັກຊິວ່າໃດ ປຶ້ມໃຈຫຼາຍນະບ່າວຫຼ້າ ກໍຄືທາງບ່າວຫຼ້າກໍເຫັນນຳເນາະພີ່ນ້ອງ ກໍຄືບໍ່ເຄີຍໄດ້ ເວົ້າງ່າຍໆເນາະບ່າວຫຼ້າເນາະ. ກະແມ່ນ ແມ່ນ ຜູ້ໃຫຍ່ໃຈດີຫຼາຍປານນີ້ກໍວ່າແມ່ນເນາະ. ຄືທາງເຮົາກໍ ໂອ້ ຈັ່ງໃດກໍຂອບອົກຂອບໃຈທາງແມ່ເພິ່ນພີ່ນ້ອງ. ໂດຍ ໂດຍ ໂດຍ. ໂດຍ ເມດຕາ ຫຼືວ່າສົງສານບ່າວສັນຍາ. ໂດຍ ໂດຍ ໂດຍ. ໃຫ້ບ່າວສັນຍາ 100 ໜຶ່ງກະ ໂອ້ຍ ສາທຸ 50 ລ້ານໜຶ່ງເດ້ ເອີ 50 ເອີ ແລ້ວ 100 ໜຶ່ງ ລ້ານໜຶ່ງ. ເອີ ລ້ານໜຶ່ງ ເອີ ເອົາ ໂອເຄ ພີ່ນ້ອງ ເວົ້າຜິດໄປນຳ ຂໍໂທດຂໍອະໄພ. ເອົ້າ ກໍມີແຕ່ວ່າ ອັນ ຊິມອບໃຫ້ເລີຍເດີ ກໍຊິໃຫ້ທາງບ່າວສັນຍາເພິ່ນຂອບບຸນຂອບຄຸນເພິ່ນເດີ. ແມ່ນ ໂອເຄ ເອົ້າ ພີ່ນ້ອງເອີຍ ວາລາກໍຈະໄດ້ມອບອັນໃນສ່ວນຂອງເງິນທາງອັນແມ່ທ່ອນແກ້ວ ສິນນ້ຳໃຈຈາກລາວເດີ. ໂດຍ ເອົ້າ ກໍຖືວ່າ ໂອ້ ພີ່ນ້ອງເອີຍ ອັນນີ້ກໍ 1 ລ້ານກີບເນາະ. ລ້ານກີບ ກໍຄືຢາກເວົ້າຕົງໆ ພີ່ນ້ອງເນາະ ກໍຄືບ່າວສັນຍາບໍ່ເຄີຍໄດ້ຈາກຜູ້ໃຫຍ່ຫຼາຍປານນີ້ແມ່ນບໍ່? ໂດຍ ໂດຍ ເອົ້າ ຈັ່ງໃດກໍ ດີມົກດີໃຈ ຂອບໃຈ ຂອບມົກຂອບໃຈທາງແມ່ທ່ອນແກ້ວເນາະ. ໂດຍ ໂດຍ ໂດຍ. ກໍຄືທາງບ່າວສັນຍາກໍຂອບອົກຂອບໃຈທາງແມ່ທ່ອນແກ້ວເພິ່ນທີ່ຊ່ວຍເຫຼືອບ່າວສັນຍາ ກໍວ່າແມ່ນ ໂດຍ ນ້ຳຈິດນ້ຳໃຈເນາະ. ໂດຍ. ເຮົາກໍ ໂອ້ຍ ບໍ່ມີຫຍັງຕອບບຸນແທນຄຸນເພິ່ນ ເຮົາກໍມີແຕ່ຄຳອວຍໄຊໃຫ້ພອນ ແມ່ນບໍ່ບ່າວຫຼ້າເນາະ? ໂດຍ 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 ໂດຍ. ເຮົາກໍຊິອວຍພອນໃຫ້ເພິ່ນ ກໍຈັກສັ່ນພີ່ນ້ອງເອີຍ ເພາະວ່າອັນມັນຕື່ນເຕັ້ນຫຼາຍກວ່າເນາະ. ໂດຍ ໂດຍ ໂດຍ. ເວົ້າງ່າຍໆວ່າບໍ່ເຄີຍໄດ້. ເອົາ ພີ່ນ້ອງເອີຍ ບັດນີ້ເຮົາກໍຊິອວຍໄຊໃຫ້ພອນໃຫ້ເພິ່ນ ສາທຸເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີແມ່ເດີ. ໂດຍ ໂດຍ ໂດຍ. ຄັນມີການມີງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີແມ່ເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນ ທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກເດີແມ່ທ່ອນແກ້ວເດີ. ອັນຕະລາຍໄພທຸກ ຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າ ໃຫ້ໄຫຼມາຄືນ້ຳແກ່ງ ໃຫ້ນັ່ງນັບແຕ່ແບ້ງ ແລງເຊົ້ານັບບໍ່ໄຫວ ສາທຸເດີ. ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍພາຍຫຍັງ ຢ່າສູ່ມີດອກມາໃກ້. ຂໍໃຫ້ເງິນຄຳລົ້ນ ເຕັມຖົງດອກລົ້ນໄຖ ຄວາມເຈັບໄຂ້ກໍໃຫ້ເວັ້ນ ເວນຮ້າຍຢ່າສູ່ມີ. ບຸນກຸສົນສ່ວນນີ້ ຂໍໃຫ້ເປັນບັນໄດແກ້ວ ສະພານທອງດອກຮອງນັ່ງ ໃຫ້ສຳເລັດໃນຄວາມຫວັງ ດັ່ງມະໂນນຶກໄວ້ ສົມເຈົ້າປາດຖະໜາເດີແມ່ເດີ. ສາ ສາທຸ ສາທຸ ບຸນຄຸນນຳເດີ. ເຮົາກໍມີແຕ່ຄຳອວຍໄຊໃຫ້ພອນ ໂດຍ ໃຫ້ເພິ່ນ ໂດຍ ໂດຍ ພີ່ນ້ອງເອີຍ ເອົາ ເພາະວ່າເຮົາບໍ່ມີຫຍັງຕອບບຸນແທນຄຸນເພິ່ນເນາະ ກໍວ່າແມ່ນ ພີ່ນ້ອງເອີຍ. ໂອ້ ຕື່ນເຕັ້ນແຮງບໍ່ຫຼາຍ. ເອີ ໂອເຄ ໂອເຄເນາະ ໂດຍ ດີມົກດີໃຈນຳເດີ. ໂດຍ ເຮົາກໍໄດ້ ໂດຍ ໂດຍ ທຳຕາມຈຸດປະສົງຂອງເພິ່ນແລ້ວເດີ ແມ່ທ່ອນແກ້ວເອີຍ. ລູກກໍໄດ້ ແມ່ນ ພີ່ນ້ອງເອີຍ ເອົາປັດໄຈຂອງເຈົ້າມາມອບໃຫ້ທາງອັນບ່າວສັນຍາເປັນທີ່ຮຽບຮ້ອຍເນາະ. ໂດຍ. ອ້າຍແກ້ວກະອັນຖືກເລກຄືກັນແຫຼະ. ໂອ້ ຖືກເລກອີກ. ພຸ້ນ ໃກ້ເພິ່ນຊິຂຶ້ນເຮືອນໃໝ່ພຸ້ນແຫຼະ ຊິພາເພິ່ນໄປຊື້ເນາະ. ໂດຍ ໂດຍ ໂດຍ. ກະຊິມາແຈ້ງຂ່າວດີທາງອ້າຍແກ້ວ ແລ້ວກະທາງທີມງານເຮົາອີກລອບໜຶ່ງເນາະ. ໂດຍ. ຊ່າງເພິ່ນກະຊິລົງມືເຮັດເລີຍ ຊ່າງ ເອົາ ຈັດການເລີຍ. ຂອບໃຈບ່າວສັນຍາ. ເອົາ ໂດຍ ໂດຍ ໂອເຄ ໂອເຄ ເຮົາກໍຊິຕິດຕາມເບິ່ງຊ່າງຕໍ່ເນາະ. ໂດຍ ໂອເຄ. ຊ່າງເພິ່ນກໍຊິແປງຫຼັງຄາເຮືອນ. ຫຼືວ່າຊິກິນເຂົ້າບໍ່ແລ້ວນີ້? ກິນລະພາກັນກິນເຂົ້າກັນແລ້ວບໍ່? ແກ້ວວ່າແຕ່ງເຂົ້າມາໃຫ້. ບ່າວແກ້ວເພິ່ນກໍຊິແຕ່ງເຂົ້າມາໃຫ້ຊ່າງກິນ ພີ່ນ້ອງເອີຍ. ມັນໜາພີ່ນ້ອງເອີຍ ສັ່ງຂອງດີແລ້ວນີ້. ຄິດໄວ້ ໝາຍໄວ້. ໄປຍັງເຂົາລົງ. ອໍ ຊິຂຶ້ນໄປແລ້ວບໍ່ນີ້? ອ້າວ ພີ່ນ້ອງ ຄັກອີ່ຫຼີພີ່ນ້ອງເອີຍ ບາດນີ້ເນາະ. ເຈົ້າຊິຂຶ້ນທາງໃດລະຊ່າງ? ຮະ? ຊິຂຶ້ນທາງໃດແຫຼະ? ນັ້ນແຫຼະ ນັ້ນແຫຼະ. ຈັກໜ້ອຍກະຊິມາຄຸຍເລື່ອງນັ້ນເດີ ສີເດີ. ຈະເອົາເຄິ່ງໂລຕິ? ເພິ່ນວ່າອັນໂລ 50 ພີ່ນ້ອງ ວ່າລະເອົາເງິນໃຫ້ເພິ່ນ 50 ອັນເພິ່ນກໍເອົາ 40 ພັນ ທີ່ເຫຼືອເພິ່ນກໍເອົາເປັນອັນ ຢູ່ເທິງ ໃບ ໃບຕັດ ມີແຕ່ເຈົ້າຂຶ້ນໄປຕອກ ເຮົາຊິຍື່ນໃຫ້. ນີ້ ພີ່ນ້ອງ ຕັດເລີຍ. ເປັນໃດຊ່າງ ສະບາຍດີ? ສະບາຍດີ. ບໍ່ໄດ້ເຈີກັນສີ່ຫ້າເດືອນ ເອີຍ ສີ່ຫ້າມື້. ແຕ່ນ້ຳຖ້ວມຫວາ? ຄືແຕ່ນ້ຳຖ້ວມຄືດົນເນາະ. ເງົາໆແດ່. ເງົາໆ ແມ່ນຢູ່. ມີໃຜເດີມາຢອກ. ວ່າໃດນະ? ເຮັດໃໝ່ນີ້ກໍມືເຄິ່ງເນາະ. ສຽງດັງແດ່ພີ່ນ້ອງເອີຍ. ທາງຊ່າງເພິ່ນກໍເຮັດພີ່ນ້ອງເອີຍ ຊິແກ້ໂຄງຫຼັງຄາເນາະ. ນີ້ພີ່ນ້ອງ ແທ່ງບັນໄດ ທາງຊ່າງເພິ່ນກໍຊິພາກັນຂຶ້ນໄປແກ້ຫຼັງຄາເນາະ. ເອົາ ພີ່ນ້ອງໄປເບິ່ງເພິ່ນແກ້ຫຼັງຄາກັນພີ່ນ້ອງເອີຍ. ຢູ່ທາງນັ້ນບໍ່? ເຮົາຊິຍື່ນໃຫ້ທາງໃດລະ? ຂຶ້ນໄດ້ບໍ່? ພີ່ນ້ອງເອີຍ ເບິ່ງຊ່າງຂຶ້ນໄປ. ຂຶ້ນດີເດີ ຢ່າຢຽບ ເອີ ໂຕນັ້ນຫັກໝົດ. ຢຽບໂຕນັ້ນຫັກຕິ. ໂຕ ຢ່າແລັດລົງມາໄດ໋ ເຂົາບໍ່ໄດ້ໃຫ້ແລັດໄດ໋. ຄ່ອຍ ເອົາ ພີ່ນ້ອງເອີຍ ເອົາ ກໍບໍ່ໄດ້ມາເຈີຊ່າງດົນແຕ່ ເພິ່ນວ່າເພິ່ນເຫງົາວ່າ ເຫງົາແຮງວ່າຊ່າງ. ແມ່ນ. ເຫງົາເນາະ. ມີຜູ້ຢອກຜູ້ມ່ວນ. ມື້ນັ້ນກໍພາຍຸເຂົ້າພີ່ນ້ອງເອີຍ. ໂອ້ຍ ເອົາ ເອົາ ເດີ ເດີ. ນີ້ພີ່ນ້ອງເອີຍ ດຶງລົງໄປ. ດຽວເບິ່ງກ່ອນພີ່ນ້ອງ. ນີ້ພີ່ນ້ອງ ເພິ່ນກໍຊິແກ້ໂຄງຫຼັງຄານີ້ແຫຼະພີ່ນ້ອງເອີຍ ບ່ອນທີ່ມັນຮົ່ວເນາະ. ກໍຄືວ່າຈຸດນີ້ແຫຼະມັນຮົ່ວລົງມາຕາມໄມ້ພີ່ນ້ອງເອີຍ. ຖ້າປ່ອຍໃຫ້ມັນຍ້ອຍໄປເລື້ອຍໆ ກໍມັນກໍຊິເຮັດໃຫ້ໄມ້ດອກໄມ້ຫຍັງພີ່ນ້ອງເອີຍເນາະ. ເຮົາອັດໄວ້ມັນກໍໂອເຄແຫຼະທີນີ້. ອັນນ່າ ທາງໂຕເທິງນຳເດີຊ່າງເດີ. ອັດໂຕນີ້ນຳແຫຼະ ໂຕເທິງນຳ. ໂອ້ຍ ຄັກແລ້ວພີ່ນ້ອງນີ້. ໂອ້ ໂອເຄເລີຍ ຄັກແລ້ວເນາະ. ວ້າຍ ບາດນີ້ບໍ່ມີຮົ່ວ ໃຊ້ໄດ້ເລີຍພີ່ນ້ອງເອີຍ ບາດນີ້ເນາະ. ນີ້ ກໍຖືວ່າທາງຊ່າງເພິ່ນກໍໄດ້ແກ້ໂຄງຫຼັງຄາພີ່ນ້ອງເອີຍ ໃນບ່ອນທີ່ມັນຮົ່ວເປັນທີ່ຮຽບຮ້ອຍເນາະ. ມື້ນີ້ເພິ່ນກໍໄດ້ລົງມືເຮັດແລ້ວເນາະ ເພິ່ນກໍຖ້າບ່າວຫຼ້າມາເນາະ. ອອກແລ້ວ. ຍາຍວັນມາແຕ່ຫາໜໍ່ໄມ້ແລ້ວພີ່ນ້ອງ ຕັ້ງກ້ອງໄວ້ ປາດໂທ້ ມາແຕ່ໃສຫັ້ນນະ? ມາແຕ່ຫາໜໍ່ໄມ້. ປາດໂທ້ ສອງຄົນບໍ່ນີ້? ສະບາຍດີ. ໂດຍ ສະບາຍດີຍາຍວັນຈົນ. ໂອ້ ໄດ້ໜໍ່ມຸງໜໍ່ໄມ້ແລ້ວພີ່ນ້ອງເອີຍ ບາດນີ້ ບໍ່ໄດ້ເຈີກັນດົນເຕີບ. ນີ້ ໄດ້ຫຼາຍເນາະ. ໂອ້ ບໍ່ມີໜໍ່ໄມ້ຫ່ຽວບໍ່? ເຜົາ ນີ້ ນີ້ ເຜົາໄດ້ນີ້ ເຜົາໄວ້ຊຸບນີ້. ແມ່ນແລ້ວນະ. ແລ້ວກະອັນທີ່ເຫຼືອກະເຮັດໜໍ່ໄມ້ສົ້ມເດີ. ຕໍ່ໄປມື້ອື່ນມາຫາເຮັດໜໍ່ໄມ້ສົ້ມໄວ້ເດີ. ໜໍ່ໄມ້ສົ້ມ ໜໍ່ໄມ້ທຸງໄວ້ບາດນີ້. ມັນອີ່ຫຍັງອັນນີ້ຫະ? ມັນມີຫົວມັນບໍ່ນີ້ຫະ? ມັນຫຍັງອັນນີ້ຫະ ເຂົາເອີ້ນນີ້? ມັນຫຶບ. ມັນຫຶບ. ເຂົາເຮັດໃດກິນນີ້? ຕົ້ມ. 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 ແກງຫວານກໍໄດ້. ໂອ້ ເປັນຕາແຊບແທ້ພີ່ນ້ອງເອີຍ. ເຮັດຫຍັງບໍ່ແກ້ວນະ? ຢູ່ນ້ຳ. ຫາເຂົ້າໃຫ້ຊ່າງກິນ. ໂອ້ ຊິຕຳໝາກແຕງເນາະ. ໂອ້ຍ ດີ ດີ ດີ. ບໍ່ລະກໍຊື້ມາ ມີອັນນັ້ນນຳແດ່ ອີ່ຫຍັງ ໄອ້ຫຍັງກໍ ສົ້ມຜັກກໍແຊບໄດ໋ ສົ້ມຜັກຕີນງົວເດ້. ພີ່ນ້ອງເອີຍ. ເອົ້າ ໂອເຄ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ຈົບຄລິບກ່ອນເນາະ ບ່າວຫຼ້າກໍຊິໄດ້ຕິດຕາມເພິ່ນເບິ່ງອີກຮອບໜຶ່ງເນາະ ທາງເພິ່ນແກ້ຫຼັງຄາວ່າຊິອອກມາເປັນແນວໃດ ພີ່ນ້ອງເອີຍ. ໂອເຄ ໂປດຕິດຕາມຕອນຕໍ່ໄປ ພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເດີ ສະບາຍດີເດີ ບ່າວແກ້ວ ບາຍບາຍ ພີ່ນ້ອງເອີຍ.